ໃນວັນທີ 23 ພຶດສະພາ 2025 ນີ້, ສະມາຄົມນັກຂ່າວແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດກອງປະຊຸມສຳມະນາໃນຫົວຂໍ້ ຄວາມຍືນຍົງໃນການກຸ້ມຕົນເອງດ້ານງົບປະມານໃນຍຸກດິຈິຕອນ ແລະ AI. ໂດຍການເຂົ້າຮ່ວມຂອງທ່ານ ໂພສີ ແກ້ວມະນີວົງ ຮອງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມນັກຂ່າວແຫ່ງ ສປປ ລາວ, ມີຕາງໜ້າຈາກສະຖານທູດອົດສະຕາລີປະຈຳລາວ ແລະ ສື່ມວນຊົນໃນຂອບເຂດທົ່ວປະເທດ ແບບເຊິ່ງໜ້າ ແລະ ທາງໄກເຂົ້າຮ່ວມ. ທ່ານ ສະຫວັນຄອນ ລາຊະມົນຕີ ໄດ້ກ່າວວ່າ ການເປັນນັກຂ່າວ ເປັນຜູ້ເຮັດວຽກຢູ່ອົງການຂ່າວຕ້ອງສະດຸ້ງໄວ, ກັ່ນຕອງຂໍ້ມູນຂ່າວຢ່າງລະອຽດຖີ່ຖ້ວນ ກ່ອນຈະກະຈາຍຂໍ້ມູນຂ່າວສານໄປສູ່ສັງຄົມ ແລະ ຕ້ອງພັດທະນາຕົນເອງ ໂດຍນຳໃຊ້ອຸປະກອນເຄື່ອງມືທີ່ທັນສະໄໝມາຮັບໃຊ້ເຂົ້າໃນວິຊາສະເພາະຂອງຕົນ ໃຫ້ໄປຄຽງຄູ່ກັບຍຸກສະໄໝ. ອົງການສື່ມວນຊົນກໍຄືນັກຮົບສື່ມວນຊົນ ໄດ້ທຸ່ມເທທາງສະຕິປັນຍາ, ເສຍສະຫຼະເວລາ ແລະ ເຫື່ອແຮງຢ່າງບໍ່ຮູ້ອິດບໍ່ຮູ້ເມື່ອຍ ໃສ່ວິຊາສະເພາະຂອງຕົນ. ນອກຈາກໄດ້ຮັບງົບປະມານ ແລະ ເງິນເດືອນແລ້ວ, ອົງການສື່ມວນຊົນຕ້ອງໄດ້ສ້າງລາຍຮັບ ແລະ ຈ່າຍລາຍຮັບວິຊາການໃຫ້ຖືກຕ້ອງຕາມລະບຽບ ແລະ ກົດໝາຍ. ການຈັດສຳມະນາໃນຄັ້ງນີ້ແມ່ນຍົກລະດັບຄວາມຮູ້ດ້ານການບໍລິຫານ, ການບໍລິການ ແລະ ການຕະຫຼາດ ເພື່ອໃຫ້ອົງການສື່ເຫຼົ່ານີ້ສ້າງລາຍຮັບວິຊາການແບບຍືນຍົງໃນຍຸກສະໄໝໃໝ່ ແລະ ຈ່າຍຢ່າງຖືກຕ້ອງສອດຄ່ອງກັບລະບຽບກົດໝາຍ. ນັກຮົບສື່ມວນຊົນໃນຂອບເຂດທົ່ວປະເທດຈະໄດ້ໄປແລກປ່ຽນບົດຮຽນນຳຕາງໜ້າສະມາຄົມນັກຂ່າວຫວຽດນາມ, ສະມາຄົມນັກຂ່າວໄທ, ໜັງສືພິມ Canberra Times ແລະ ສຳນັກຂ່າວ ABC ຂອງປະເທດອົດສະຕາລີ ໃນການສ້າງລາຍຮັບວິຊາການ ແລະ ລາຍຈ່າຍເພື່ອກຸ້ມຕົນເອງທາງດ້ານງົບປະມານຢູ່ແຕ່ລະອົງການສື່. ພ້ອມນັ້ນຍັງຈະໄດ້ແລກປ່ຽນບົດຮຽນຈາກກະຊວງການເງິນ, ກະຊວງສຶກສາທິການ ແລະ ກິລາ ແລະ ກະຊວງສາທາລະນະສຸກ ໃນການຈ່າຍລາຍຈ່າຍຮັບວິຊາການໃຫ້ຖືກຕ້ອງສອດຄ່ອງກັບລະບຽບກົດໝາຍ ແລະ ຍຸກສະໄໝ.